ໂທ້ ພີ່ນ້ອງເອີຍ. ເປີດພາບມາບັດນີ້ ຫຼືກຶ່ງລະກາງ ເອົາດິນເຂົ້າ ພີ່ນ້ອງເອີຍເນາະ. ບ່າວນົງວ່າຊິເຂົ້າພຸ້ນແຫຼະ ບ້ານແບງ ແຕ່ວ່າໃຫ້ທາງບ່າວຕູນເພິ່ນໄປກ່ອນນີ້ເນາະ. ໄປຮອດພຸ້ນແລ້ວ ພໍດີເພິ່ນໂທມາວ່າ ເອົາດິນເຂົ້າເຮືອນເດີ ເພິ່ນວ່າເນາະ. ທາງເພິ່ນ ພີ່ນ້ອງເອີຍເນາະ ມີແຕ່ຫີນ ເລີຍຍາກ. ໂຕນີ້ແຫຼະ ມັນຂອດຫຼາຍກໍບໍ່ໄດ້ເດ້ ພີ່ນ້ອງເອີຍເນາະ. FC ເພິ່ນກໍບອກຢູ່ ຢ່າໄປດຸດກັບຂ້າງ. ໂທ້ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ມາພົບກັນຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ເບິ່ງນີ້ແຫຼະນີ້ ອັນໂຕນີ້ຈະໄດ້ ພີ່ນ້ອງເອີຍເນາະ. ຍົກຫ້ອງນ້ຳຫັ້ນ ເອົາ ກໍບອກອັນນີ້ ອັນນົກນັ້ນໃຫ້ເພິ່ນກວດອອກ. ທາງນີ້ເດ້ ກວດໝົດ. ກວດແຕ່ຊ່ຳນັ້ນແຫຼະມານະ. ເອີ ກວດແຕ່ຊ່ຳນັ້ນນະ. ເອີ ໂຕເປັນລົດແລ້ວເວົ້າກັນໃໝ່. ເອີ ຊ່ຳນີ້ລົດ 600,000 600,000 ລົດນັ້ນນະ ມາເຂົ້າເຮືອນອີກ ຈະເອົາໃຫ້ລົດເທົ່າໃດບາດ? ແລ້ວເອົາລົດຈົກມາຕັກເຂົ້າອີກ. ພີ່ນ້ອງເອີຍ ອັນພັກກິນເຂົ້າກ່ອນ. ຕົວນີ້ແຫຼະນີ້ ພີ່ນ້ອງເອີຍເນາະ ມີແຕ່ຫີນ. ລົດສອງຄັນ ລົດໜຶ່ງ 600,000 600,000 ກໍ ໂອເຄ ພີ່ນ້ອງເອີຍ ຈັກໜ້ອຍຈຶ່ງເລີ່ມໃໝ່ ເຮັດລົດຈົກກ່ອນ ມາກິນເຂົ້າກິນນ້ຳກ່ອນ ພີ່ນ້ອງເອີຍເນາະ. ເພາະຕົວນີ້ມັນເປັນຫີນ. ດິນນີ້ຊິເລິກກວ່າດິນເບື້ອງນັ້ນເນາະ. ເລີຍໃສ່ແຕ່ຫີນຢູ່ເທິງ ເພາະວ່າເທຄານແລ້ວ ຊິເອົາດິນເອົາເຂົ້າອີກ ພີ່ນ້ອງເນາະ. ຕອນນີ້ເວົ້າກັນ ຕອນນັ້ນ 6 ລ້ານ ພີ່ນ້ອງເນາະ. ຈັກຊິວ່າຈັ່ງໃດ ຕໍ່ເບິ່ງກັນກ່ອນ ເຮົາເຈັບຫົວ ພີ່ນ້ອງເອີຍເນາະ. ມັນມີຫີນນະ ດິນບ່າວນົງ ພີ່ນ້ອງເອີຍ ຫີນຫຼາຍໆ ອີ່ຫຼີ ຈັກຊິເຮັດຈັ່ງໃດ. ບ່າວຕູນກະວ່າບໍ່ເຈີຫີນ ກະມີແຕ່ຫີນກັນ ພີ່ນ້ອງເອີຍເນາະ. ທັງບ່າວຕູນ ທັງບ່າວນົງ ອັນຕົວນີ້ເຂົາມາຖົມໃໝ່ ຕົວນີ້ເອົາມີແຕ່ດິນ ພີ່ນ້ອງເອີຍເນາະ. ແຕ່ວ່າຄັນໜຶ່ງ 650,000 ເຂົາ ແຕ່ເຮົາຍັງບໍ່ທັນບອກ ເຂົາກໍຖອກມາເລີຍ ວ່າມັນຊິຖືກເທົ່າໃດ ພີ່ນ້ອງເອີຍເນາະ. ມັນຊິໄດ້ປັບຖົມມື້ນີ້ກໍຍັງຫຼາຍເຕີບ. ໂອເຄ ຊິໂທຫານັ້ນກ່ອນ ພີ່ນ້ອງເອີຍເນາະ. ຕົວນີ້ກໍບໍ່ໄດ້ເຄຍ ຕົວນີ້ຊິເອົາໄວ້ເລີຍ ຕົວນີ້ຊິໂຈມເອົາ ພີ່ນ້ອງເອີຍເນາະ. ຕົວນີ້ໂຈມເຂົ້າແຈ ບໍ່ໄດ້ ຕົວນີ້. ພີ່ນ້ອງເອີຍ ສືບຕໍ່ ຫຼັງຈາກເພິ່ນກິນເຂົ້າກິນນ້ຳແລ້ວ. ນນີ້ຊິເອົາດິນນີ້ປັບ ດິນນີ້ ລົມແຮງພີ່ນ້ອງເອີຍ. ເບິ່ງນີ້ແຫຼະຊິນອນພີ່ນ້ອງເອີຍ ໃຫ້ຫຼຸບນີ້ມັນ. ຕີຫີນພີ່ນ້ອງເອີຍ. າມ ພີ່ນ້ອງເອີຍ. ພີ່ນ້ອງເອີຍ ຈົກຫ້ອງນ້ຳ ມີແຕ່ຫີນ ພີ່ນ້ອງ ມີບຸບເຟ ເທກາງ ຫາກໃຫຍ່ ພີ່ນ້ອງເອີຍ. ໂອເຄ ຕົວນີ້ ຫາກແກ້ວຫຼາຍນະ. ຕົວນີ້ຫາກຟອຍເນາະ. ຕີຫີນໃຫຍ່ ພີ່ນ້ອງເອີຍ. ປັບກະບໍ່ຄັກນະ ພີ່ນ້ອງເອີຍ. ເພິ່ນເຮັດບໍ່ເປັນປານໃດບໍ່ຈັກ. ລົງໄດ້ບໍ່? ນີ້ໄດ໋ ມັນຊິຕົກໃສ່ກຳແພງເຈົ້າ. ນີ້ຕົກໃສ່ມັນຮູເດ້. ບໍ່ເປັນຫຍັງດອກ ຄ່ອຍ ຍູ້ຄ່ອຍໆ ຄ່ອຍມັນກໍບໍ່ໄດ້ ທີ່ນີ້ມັນກິ້ງໄປ ມັນເອົາບໍ່ທັນ ຄົນໂຍງວ່າງ ຍູ້ມານີ້ເລີຍ. ໂອເຄ. ໄດ້ແລ້ວ ໄດ້ແລ້ວ. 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 ເກົ່ານັ້ນໄດ້ບໍ່? ມັນລຸ່ມ ຫີນຢູ່ຂ້າງໄດ້ບໍ່ອອກ? ຮະ? ພີ່ນ້ອງເອີຍ ຈ່າຍເງິນໃຫ້ເພິ່ນໝົດ 7 ລ້ານ ໝື່ນປາຍ ໝື່ນກວ່າ ພີ່ນ້ອງເອີຍເນາະ 7,200,000 ເພິ່ນເອົາດິນເຂົ້ານີ້ ແຕ່ວ່າ ຊິເອົາດິນເຂົ້າຕໍ່ພີ່ນ້ອງ ບໍ່ພໍ ເອົາຢູ່ນີ້ຍັງບໍ່ພໍພີ່ນ້ອງເອີຍເນາະ ເພາະວ່າມັນກວ້າງເຕີບເດ້ ບໍ່ພໍຊ້ຳ. ແຕ່ມື້ນີ້ຊິພໍແດ່ ຍັງນີ້ສາມ ໜຶ່ງ ສອງ ນີ້ພີ່ນ້ອງເອີຍເນາະ ບໍ່ພໍ. ປະຢູ່ຫັ້ນແຫຼະ ຈັ່ງໃດເຂົາກໍດຸດໄປພຸ້ນ ຈັ່ງໃດກໍດຸດຕົວນີ້ ຫີນຕົວນີ້ດຸດໄປພຸ້ນ. ຄົບບໍ່? ນ້ອງເອີຍເນາະ ໂອເຄພີ່ນ້ອງເອີຍເນາະ ບ່າວນົງກະຊິຈົບຄລິບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ມາເບິ່ງເພິ່ນຈົກດິນນີ້ແຫຼະ ຈົກໆໄວ້ຊື່ໆ ບໍ່ໄດ້ແປງຫຍັງນີ້ ມັນບໍ່ເຕັມຊ້ຳ ໝົດ 6 ລ້ານ ຈົກອະນາໄມນີ້ພີ່ນ້ອງ. ຄັນວ່າເອົາດິນເຂົ້ານີ້ບໍ່ເຖິງ ພີ່ນ້ອງເອີຍເນາະ ຄັນວ່າເອົາດິນມາເອົາເຂົ້າເລີຍນີ້ບໍ່ເຖິງ ພີ່ນ້ອງເອີຍເນາະ. ຊ່ຳນີ້ ດິນເຂົ້າໝົດເລີຍ. ໂອເຄພີ່ນ້ອງເອີຍເນາະ ຄລິບນີ້ບ່າວນົງກະຊິຈົບທີ່ນີ້ກ່ອນເດີພີ່ນ້ອງເດີເນາະ. ຂໍຂອບໃຈ ຂໍຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານ ທີ່ເຂົ້າມາເບິ່ງມາຊົມຄລິບບ່າວນົງແຕ່ຕົ້ນຈົນຈົບຄລິບ. ກໍຂໍໃຫ້ FC ທຸກທ່ານ ແລະ ຜູ້ໃຫຍ່ໃຈບຸນທຸກທ່ານ ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ໄປ ບາຍບາຍ.